ຈີນ-ລາວ ຮ່ວມກັນປະກາດເປີດປີມິດຕະພາບຈີນ-ລາວ. ວັນທີ 5 ກຸມພານີ້ ທ່ານ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດຈີນ ໄດ້ຕອບຈົດໝາຍຂອງທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງ ສປປ ລາວ ແລະ ຮ່ວມກັນປະກາດກຳນົດເອົາປີ 2026 ເປັນປີມິດຕະພາບຈີນ-ລາວ, ພ້ອມເປີດກິດຈະກຳສະເຫຼີມສະຫຼອງຕ່າງໆ. ທ່ານ ສີ ຈິ້ນຜິງ ຊີ້ໃຫ້ເຫັນວ່າ ຈີນ ແລະ ລາວ ແມ່ນບ້ານໃກ້ເຮືອນຄຽງທີ່ດີ ແລະ ເພື່ອນມິດທີ່ດີ ທີ່ເຊື່ອມຈອດກັນດ້ວຍສາຍພູສາຍນ້ຳ ແລະ ມີໄມຕີຈິດມິດຕະພາບມາຫຼາຍເສັ້ນຂົນ, ເປັນສະຫາຍທີ່ດີ ແລະ ຄູ່ຮ່ວມງານທີ່ດີ ທີ່ມີອຸດົມການ ແລະ ຊະຕາກຳຮ່ວມກັນ. ຂ້າພະເຈົ້າໄດ້ພົບປະກັບທ່ານ ທອງລຸນ ສີສຸລິດ ມາແລ້ວຫຼາຍຄັ້ງ, ໄດ້ບັນລຸຄວາມຮັບຮູ້ທີ່ເປັນເອກະພາບກັນອັນສຳຄັນ ກ່ຽວກັບການລົງເລິກການສ້າງປະຊາຄົມຮ່ວມຊະຕາກຳຈີນ-ລາວ, ໄດ້ວາງແຜນວາດແຫ່ງການພັດທະນາການພົວພັນລະຫວ່າງສອງພັກສອງລັດ ພາຍໃຕ້ສະຖານະການໃໝ່. ການພົວພັນລະຫວ່າງຈີນ-ລາວ ພວງຢູ່ໃນໄລຍະທີ່ດີທີ່ສຸດໃນປະຫວັດສາດ ແລະ ມີທ່າແຮງຂອງການພັດທະນາທີ່ກວ້າງຂວາງ. ຈີນໄດ້ປະຕິບັດຕໍ່ການພົວພັນລະຫວ່າງຈີນ-ລາວ ຈາກດ້ານຍຸດທະສາດ ແລະ ວິໄສທັດໄລຍະຍາວຢ່າງສະເໝີຕົ້ນສະເໝີປາຍ, ຍິນດີຮ່ວມກັບລາວ ຖືເອົາການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງຈີນ-ລາວ ຄົບຮອບ 65 ປີ ແລະ ປີມິດຕະພາບຈີນ-ລາວ ເປັນໂອກາດ ເພື່ອລົງເລິກການຮ່ວມມືທີ່ແທ້ຈິງ, ເພີ່ມທະວີການປະສານງານດ້ານຍຸດທະສາດ, ຊຸກຍູ້ການສ້າງປະຊາຄົມຮ່ວມຊະຕາກຳຈີນ-ລາວ ທີ່ມີອະນາຄົດຮ່ວມກັນ ໃຫ້ຢືນຢູ່ແຖວໜ້າຂອງການພົວພັນລະຫວ່າງບັນດາປະເທດ, ເພື່ອປະກອບສ່ວນຫຼາຍກວ່າເກົ່າ ເຂົ້າໃນການຊຸກຍູ້ສັນຕິພາບ, ສະຖຽນລະພາບ, ການພັດທະນາ ແລະ ຄວາມຈະເລີນຮຸ່ງເຮືອງຂອງພາກພື້ນ. ໃນຈົດໝາຍອວຍພອນບຸນກຸດຈີນຂອງທ່ານ ທອງລຸນ ສີສຸລິດ ເຖິງທ່ານປະທານ ສີ ຈິ້ນຜິງ ໄດ້ລະບຸວ່າ, ພາຍໃຕ້ຄວາມເອົາໃຈໃສ່ ແລະ ການນຳພາຂອງທ່ານ ສີ ຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດຈີນ, ປະທານປະເທດຈີນ, ມິດຕະພາບອັນເປັນມູນເຊື້ອລະຫວ່າງລາວ-ຈີນ ມີຄວາມໝັ້ນຄົງຫຼາຍກວ່າເກົ່າ, ຄວາມໄວ້ເນື້ອເຊື່ອໃຈກັນທາງການເມືອງ ນັບມື້ກ້າວເຂົ້າສູ່ລວງເລິກ. ການຮ່ວມມືທາງດ້ານຍຸດທະສາດຮອບດ້ານ ໄດ້ຮັບໝາກຜົນທີ່ອຸດົມສົມບູນ. ຂ້າພະເຈົ້າຈະນຳພາພາກສ່ວນຕ່າງໆຂອງລາວ ຮ່ວມກັບຝ່າຍຈີນ ຈັດກິດຈະກຳສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດລະຫວ່າງຈີນ-ລາວ ຄົບຮອບ 65 ປີ ແລະ ກິດຈະກຳສະຫຼອງປີມິດຕະພາບລາວ-ຈີນຕ່າງໆໃຫ້ດີ, ເພື່ອສ້າງປະຊາຄົມຮ່ວມຊະຕາກຳລາວ-ຈີນ ທີ່ມີມາດຕະຖານສູງ, ຄຸນນະພາບສູງ ແລະ ລະດັບສູງ, ຊຸກຍູ້ການພົວພັນ ແລະ ການຮ່ວມມືທີ່ແທ້ຈິງລະຫວ່າງສອງປະເທດ ໃນຂົງເຂດຕ່າງໆ ໃຫ້ກ້າວຂຶ້ນສູ່ລະດັບໃໝ່ໃນຍຸກໃໝ່ຢ່າງຕໍ່ເນື່ອງ, ເພື່ອເປັນແບບຢ່າງໃນການສ້າງປະຊາຄົມຮ່ວມຊະຕາກຳຂອງມວນມະນຸດຊາດ. ລາວ-ຈີນລົງເລິກການຮ່ວມມືໃນຂົງເຂດຂ່າວສານ ແລະ ວັດທະນະທຳ. ກອງປະຊຸມສົນທະນາກ່ຽວກັບການສ້າງຄູ່ຮ່ວມຊະຕາກຳລາວ-ຈີນ ຈັດຂຶ້ນໃນວັນທີ 5 ກຸມພານີ້ ທີ່ນະຄອນຫຼວງວຽງຈັນ, ແນໃສ່ລົງເລິກການຮ່ວມມືໃນຂົງເຂດຂ່າວສານ ແລະ ວັດທະນະທຳໃນບັນດາແຂວງຂອງຈີນ, ໂດຍເປັນກຽດເຂົ້າຮ່ວມຝ່າຍຈີນນຳໂດຍ ທ່ານນາງ ຟາງ ຫົງ ເອກອັກຄະລັດຖະທູດ ສປ ຈີນ ປະຈຳລາວ, ທ່ານ ຢູ ຍຸນຊຽນ ຮອງຫົວໜ້າກົມພາສາຕ່າງປະເທດແຫ່ງຊາດຈີນ, ຝ່າຍລາວນຳໂດຍ ທ່ານ ດາວສະຫວັນ ເຄືອມີໄຊ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດຈີນ, ທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ. ທ່ານ ສາຄອນ ພົມມະລາດ ກ່າວວ່າ, ໃນຊຸມປີມໍ່ໆມານີ້, ສື່ມວນຊົນລາວ-ຈີນ, ໂດຍສະເພາະແມ່ນສື່ມວນຊົນລາວ ແລະ ຍຸນນານ ໄດ້ຮ່ວມມືກັນຖ່າຍທອດເລື່ອງລາວການເດີນທາງໃນຊີວິດປະຈຳວັນບົນເສັ້ນທາງລົດໄຟລາວ-ຈີນ, ວິຖີຊີວິດການເປັນຢູ່ຂອງປະຊາຊົນ ໃນໂຄງການຮ່ວມມືແກ້ໄຂຄວາມທຸກຍາກ ແລະ ການຊ່ວຍເຫຼືອຊຶ່ງກັນແລະກັນຕາມຊາຍແດນ, ເຮັດໃຫ້ຄຳວ່າ ຄູ່ຮ່ວມຊະຕາກຳ ປ່ຽນຈາກນາມະທຳທາງການເມືອງ ກາຍມາເປັນຮູບປະທຳໃນຊີວິດຈິງທີ່ສາມາດສຳຜັດໄດ້. ທ່ານ ສາຄອນ ພົມມະລາດ ກ່າວຕື່ມວ່າ, ໃນອະນາຄົດ, ລາວ-ຈີນ, ໂດຍສະເພາະແຂວງຍຸນນານ, ຈະສືບຕໍ່ຈັດຕັ້ງປະຕິບັດວຽກງານສຳຄັນ ຄືສ້າງເສັ້ນທາງວັດທະນະທຳລາວ-ຈີນໃຫ້ສວຍງາມຍິ່ງຂຶ້ນ. ທາງລົດໄຟລາວ-ຈີນ ເຊິ່ງເປັນໂຄງການສັນຍະລັກຂອງການຮ່ວມກັນສ້າງໜຶ່ງແລວໜຶ່ງເສັ້ນທາງ, ປຽບເໝືອນເສັ້ນທາງຄຳທີ່ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດ. ໃນປີ 2026 ເປັນປີຄົບຮອບ 5 ປີຂອງການເປີດນຳໃຊ້ທາງລົດໄຟສາຍນີ້. ຂ້າພະເຈົ້າຫວັງຢ່າງຍິ່ງວ່າ ສື່ມວນຊົນສອງຝ່າຍຈະສືບຕໍ່ສ້າງເສັ້ນທາງວັດທະນະທຳລາວ-ຈີນໃຫ້ມີຄວາມສວຍງາມຍິ່ງຂຶ້ນ, ໂດຍຖືເອົາທາງລົດໄຟເປັນຈຸດເຊື່ອມໂຍງ, ສືບຕໍ່ບອກເລົ່າເລື່ອງລາວການປະສານໃຈຂອງປະຊາຊົນຢ່າງເລິກເຊິ່ງເຖິງທອງ, ໂດຍເນັ້ນໃສ່ແຂວງຕິດຈອດກັນ ແລະ ດ່ານຊາຍແດນໃຫ້ເກີດປະໂຫຍດສູງສຸດ, ຄົ້ນຫາເລື່ອງລາວການຮ່ວມມືທີ່ດີງາມຂອງປະຊາຊົນຂັ້ນຮາກຖານ ແລະ ພະນັກງານວິສາຫະກິດ, ຮ່ວມກັນຈັດກິດຈະກຳແລກປ່ຽນຂ້າມຊາຍແດນໃນຮູບແບບນ້ອຍແຕ່ສວຍງາມ ແລະ ມີຄວາມໝາຍ, ເພື່ອເສີມຂະຫຍາຍມິດຕະພາບລາວ-ຈີນໃຫ້ແຕກດອກອອກຜົນຍິ່ງໆຂຶ້ນ. ສ້າງສັນເວທີແລກປ່ຽນວັດທະນະທຳໃຫ້ຫຼາກຫຼາຍ ແລະ ກວ້າງຂວາງ, ອີງໃສ່ທ່າແຮງດ້ານຊັບພະຍາກອນວັດທະນະທຳທີ່ອຸດົມສົມບູນຂອງຍຸນນານ, ຮ່ວມກັນສ້າງສັນກິດຈະກຳ ເຊັ່ນ ການວາງສະແດງມໍລະດົກວັດທະນະທຳນາມມະທຳ, ການທັດສະນະສຶກສາຂອງຊາວໜຸ່ມ, ການຮ່ວມກັນຜະລິດຮູບຫຍັງ ແລະ ລາຍການໂທລະພາບ. ພ້ອມກັນນັ້ນ ກໍນຳໃຊ້ບຸນກຸດສົງການປີໃໝ່ລາວ ແລະ ບຸນປະເພນີອື່ນໆທີ່ຄ້າຍຄືກັນເປັນສື່ກາງ, ເພື່ອໃຫ້ການແລກປ່ຽນຮຽນຮູ້ລະຫວ່າງອາລະຍະທຳລາວ-ຈີນ ໄດ້ແຊກຊຶມເຂົ້າໃນວິຖີຊີວິດຂອງປະຊາຊົນຢ່າງກົມກຽວ. ໂອກາດນີ້ຍັງໄດ້ມີພິທີນຳສະເໜີປຶ້ມໃໝ່ ຄຳສັບສຳຄັນເພື່ອເຂົ້າໃຈປະເທດຈີນ, ພາກກຳລັງການຜະລິດຄຸນນະພາບໃໝ່, ສະບັບພາສາລາວ, ເວທີສົນທະນາສອງຫົວຂໍ້ສຳຄັນຄື ຈັບມືກ້າວໄປສູ່ອະນາຄົດຮ່ວມກັນ, ສ້າງສາຄວາມຈະເລີນຮຸ່ງເຮືອງຮ່ວມກັນຕື່ມອີກ. ສຳເລັດການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລາວ-ຈີນ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ໄດ້ເຊື່ອມຕໍ່ກັນຢ່າງສົມບູນໃນວັນທີ 5 ກຸມພານີ້, ຊຶ່ງເປັນຂີດໝາຍສຳຄັນທີ່ໄດ້ລວມເຂົ້າໃນແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ແລະ ວາງພື້ນຖານສຳຄັນສຳລັບການເລີ່ມຜະລິດຢ່າງເຕັມທີ່ໃນເດືອນເມສານີ້. ໂຄງການດັ່ງກ່າວເຊື່ອມຕໍ່ສະຖານີໄຟຟ້າ 500 ກິໂລໂວນ ຢູ່ເມືອງນາໝໍ້ ແຂວງອຸດົມໄຊ ລາວ ແລະ ພາກເໜືອເຊື່ອມຕໍ່ກັບສະຖານີໄຟຟ້າ 500 ກິໂລໂວນ ໃນນະຄອນຈິງຫົງ ສິບສອງພັນນາ ແຂວງຍຸນນານ ສປ ຈີນ, ມີຄວາມຍາວທັງໝົດ 177.5 ກິໂລແມັດ, ໃນນັ້ນເບື້ອງ ສປປ ລາວ ຍາວ 25 ກິໂລແມັດ, ໄດ້ຮັບການລົງທຶນ ແລະ ກໍ່ສ້າງໂດຍບໍລິສັດສາຍສົ່ງໄຟຟ້າແຫ່ງຊາດລາວ EDLT. ການຮ່ວມມືຢ່າງໃກ້ຊິດລະຫວ່າງຈີນ ແລະ ລາວ ໄດ້ຊຸກຍູ້ສົ່ງເສີມການເຊື່ອມຕໍ່ຕະຫຼອດທາງໃຫ້ສຳເລັດໄດ້ລ່ວງໜ້າ, ສະແດງໃຫ້ເຫັນເຖິງການປະສານງານທີ່ມີປະສິດທິພາບ ແລະ ການຮ່ວມມືຕົວຈິງລະຫວ່າງສອງປະເທດ ໃນໂຄງການຂ້າມຊາຍແດນທີ່ສຳຄັນ. ພາຍຫຼັງໂຄງການດັ່ງກ່າວສຳເລັດແລ້ວ, ຈະມີຄວາມສາມາດໃນການສົ່ງໄຟຟ້າສອງທິດ 1.5 ລ້ານກິໂລວັດ, ສົ່ງພະລັງງານສະອາດປະມານ 3 ຕື້ກິໂລວັດຊົ່ວໂມງ ແລະ ຫຼຸດຜ່ອນການປ່ອຍກາກບອນອອກປະມານ 2.5 ລ້ານໂຕນ, ຊຶ່ງຈະເປັນຊ່ອງທາງສີຂຽວສຳລັບການເຊື່ອມຕໍ່ພະລັງງານໄຟຟ້າ ແລະ ການບໍລິໂພກພະລັງງານສະອາດໃນພາກພື້ນແມ່ນ້ຳລ້ານຊ້າງ ແມ່ນ້ຳໂຂງ. ໂຄງການເຊື່ອມຕໍ່ສາຍສົ່ງໄຟຟ້າ 500 ກິໂລໂວນ ລາວ-ຈີນ ມີຈຸດໃຈກາງຢູ່ສະຖານີໄຟຟ້າ 500 ກິໂລໂວນ ນາໝໍ້ 3 ຈະລວມເອົາແຫຼ່ງພະລັງງານສະອາດອ້ອມຂ້າງ ເຊັ່ນ ພະລັງງານແສງອາທິດ ແລະ ພະລັງງານນ້ຳ, ຊຶ່ງຈະຊ່ວຍເສີມຂະຫຍາຍຄວາມສາມາດໃນການສະໜອງໄຟຟ້າຊຶ່ງກັນແລະກັນລະຫວ່າງລາວ-ຈີນຢ່າງມີປະສິດທິພາບ ແລະ ປັບປຸງປະສິດທິພາບຂອງລະບົບໄຟຟ້າພາກເໜືອລາວ, ຊຸກຍູ້ສົ່ງເສີມການປັບປຸງຍົກລະດັບຂອງໂຄງສ້າງພະລັງງານ ແລະ ການພັດທະນາອຸດສາຫະກຳຂອງ ສປປ ລາວ. ຂ່າວ ຂປລ ຂ່າວ ຂປລ.